ສະບາຍດີທຸກຄົນ, ເຂົາຊື່ວ່າ ພຸດມາລາ ສີສະຫວັນ, ຊື່ຫຼິ້ນຊື່ວ່າແປ້ງ. ນະປັດຈຸບັນນີ້ຮຽນຢູ່ມະຫາວິທະຍາໄລແຫ່ງຊາດ ຄະນະວິທະຍາສາດສັງຄົມ ສາຂາສັງຄົມສົງເຄາະ, ອາຍຸ 22 ປີ. ປັດຈຸບັນນີ້ເປັນອາສາສະໝັກຂອງໂຄງການເຊື່ອມສານສຽງຂອງພວກເຮົາ. ຮັບຜິດຊອບຕຳແໜ່ງເປັນຜູ້ນຳກຸ່ມ ກຸ່ມ 2 Dream Builder. ສະບາຍດີ, ເຂົາມີຊື່ວ່ານາງ ອະນັນຕະລີ ພິມມະສານ, ປັດຈຸບັນແມ່ນອາຍຸ 20 ປີ, ຮຽນຢູ່ຄະນະເສດຖະສາດ ແລະ ບໍລິຫານທຸລະກິດ ພາກວິຊາບັນຊີ ປີ 3. ຕອນນີ້ເຂົາເປັນອາສາສະໝັກຢູ່ທີ່ໂຄງການ Connecting Our Voice ຮັບຜິດຊອບເປັນຕຳແໜ່ງການເງິນຂອງກຸ່ມ 2 Dream Builder. ສຳລັບເຂົາເນາະ ຄິດວ່າເພດ ແລະ ບົດບາດນະ ມັນມີຄວາມແຕກຕ່າງກັນຢ່າງຊັດເຈນເລີຍ. ກໍຄືເພດຫັ້ນນະ ເປັນໂຕກຳນົດຂອງເຮົາ. ຜູ້ຍິງເນາະ ກໍຄືເກີດມາເປັນຜູ້ຍິງກໍຕ້ອງມີມົດລູກ, ມີອະໄວຍະວະເພດທີ່ແຕກຕ່າງຈາກຜູ້ຊາຍ, ຜົມກໍຍາວກວ່າຜູ້ຊາຍເນາະ, ແລ້ວກໍນ້ຳສຽງຈະອ່ອນຫວານກວ່າ. ແຕ່ຖ້າທຽບກັບຜູ້ຊາຍເນາະ ເຂົາເຈົ້າກໍຈະມີນ້ຳອະສຸຈິ ຊີ້ນະ ເອົາໄວ້ຜະລິດເນາະ, ແລ້ວກໍຈະມີໜວດຊີ້ນະ ແຕ່ງໜຸ່ງຫຼາຍກວ່າຜູ້ຍິງເດ້. ແລ້ວກໍເລື່ອງບົດບາດເນາະ, ບົດບາດຫັ້ນວ່າເພດນັ້ນຄວນທີ່ຈະເຮັດຈັ່ງໃດ, ກໍຄືຢ່າງເຊັ່ນຍົກຕົວຢ່າງຄືເຂົາເອງເນາະ ເກີດມາເປັນຜູ້ຍິງ ກໍຈະຕ້ອງເຮັດວຽກເຮືອນວຽກຊານ ແຕ່ງຢູ່ຄົວກິນໃຫ້ກັບຄົນຢູ່ໃນຄອບຄົວ ອີ່ຫຍັງປະມານນີ້. ແລະ ຖ້າເປັນເພດຊາຍເນາະ ກໍຄືຜູ້ຊາຍກໍຈະຕ້ອງເປັນເພດທີ່ມີຄວາມແຂງແກ່ງເນາະ, ເປັນຄົນທີ່ມີຄວາມແຂງແກ່ງ ແລ້ວກໍຕ້ອງໄດ້ໄປເຮັດວຽກຢູ່ນອກເຮືອນ ເພາະວ່າວຽກຢູ່ໃນບ້ານມັນອາດຊິບໍ່ເໝາະກັບເພດຊາຍ. ອັນນີ້ເປັນສິ່ງທີ່ບົດບາດເຂົາເຈົ້າໄດ້ສ້າງຂຶ້ນ. ເພດເນາະ ນ້ອງຄິດວ່າຄ້າຍໆ ຄັນວ່າເພດຄືກໍຄ້າຍໆເປັນ female ກັບ male ກໍຄືເປັນເພດຍິງເພດຊາຍ. ສິ່ງທີ່ມັນມີຕິດເຮົາມາຕັ້ງແຕ່ກຳເນີດເລີຍ ໂດຍທຳມະຊາດ ບໍ່ສາມາດປ່ຽນແປງໄດ້. ເຊັ່ນວ່າເພດຍິງກໍຊິແມ່ນມີເຕົ້ານົມ, ມີນ້ຳນົມ, ສາມາດຄອດລູກໄດ້, ສາມາດມີປະຈຳເດືອນ, ເຊິ່ງຜູ້ຊາຍບໍ່ມີແບບເຮົາ, ບໍ່ມີແບບເພດຍິງ. ສ່ວນວ່າບົດບາດກໍຈະແມ່ນເລື່ອງຂອງສັງຄົມທີ່ຄາດຫວັງ, ຄ່ອນຂ້າງຄາດຫວັງໃຫ້ເພດນັ້ນເປັນແນວໃດ. ອັນນີ້ສຳລັບໂຕຂ້ອຍເອງເນາະ ກໍເຫັນພາບວ່າເປັນເພດຍິງທີ່ເຂົາເຈົ້າກຳນົດບົດບາດ ຫຼືວ່າ ອັນນັ້ນກໍຄືຕ້ອງເປັນຜູ້ຍິງທີ່ສຸພາບຮຽບຮ້ອຍ ທີ່ສັງຄົມຄາດຫວັງເນາະ, ຈະຕ້ອງເປັນຜູ້ຍິງທີ່ສຸພາບຮຽບຮ້ອຍ ແລ້ວກໍຈະຕ້ອງອ່ອນຫວານ. ແຕ່ຖ້າເປັນຜູ້ຊາຍ ເຂົາເຈົ້າກໍຈະກຳນົດວ່າຕ້ອງເປັນເພດທີ່ແຂງແຮງ, ຕ້ອງເປັນເພດທີ່ສາມາດປົກປ້ອງຜູ້ຍິງໄດ້. ຊາຍສ່ວນຫຼາຍກໍຈະແບບແຂງແຮງ ແລ້ວກໍແຂງແກ່ງ ກໍຄືຈະແບບເປັນທະຫານຊີ້ນະ, ຕ້ອງແບບ ຈະຕ້ອງເປັນພາລະບົດບາດທີ່ຍິ່ງໃຫຍ່ກວ່າຜູ້ຍິງ. ເພດຍິງກໍຈະຕ້ອງມີຄວາມເປັນແມ່ທີ່ດີຂອງລູກ ຫຼື ອີກອັນໜຶ່ງເຮົາຊິເວົ້າກໍຄື ເຮືອນສາມນາງສີ່ ເປັນແມ່ສີ່ເຮືອນ, ຕ້ອງທຳຄວາມສະອາດເປັນ, ຕ້ອງແຕ່ງຢູ່ຄົວກິນເປັນ, ຕ້ອງເບິ່ງແຍງລູກເຕົ້າໃຫ້ດີທີ່ສຸດ ໂດຍທີ່ບໍ່ໃຫ້ສາມີຕ້ອງມາກັງວົນ, ມີມາລະຍາດທີ່ດີ. ສ່ວນຜູ້ຊາຍກໍຈະແມ່ນສັງຄົມກໍຈະຄາດຫວັງໃຫ້ຕ້ອງເປັນຜູ້ນຳທີ່ດີ, ຈະຕ້ອງເປັນຜູ້ນຳຄອບຄົວໃຫ້ໄດ້, ຕ້ອງບໍລິຫານຄອບຄົວໄດ້, ເສຍນ້ຳຕາບໍ່ໄດ້. ມັນເປັນການສະແດງເຖິງຄວາມອ່ອນແອ. ອັນທຽບໃສ່ອະດີດກະຖືວ່າມັນກໍຍັງບໍ່ເທົ່າທຽມແບບ 100% ເທື່ອ, ແຕ່ວ່າຕາມທີ່ນ້ອງເຫັນ ຖືວ່າມີສິດ, ຜູ້ຍິງນີ້ມີສິດຂຶ້ນຫຼາຍ. ເຊັ່ນ ເຮົາກໍຕາມທີ່ເຮົາເຫັນໃນສັງຄົມເນາະ, ຜູ້ຍິງກໍດຽວນີ້ສາມາດເປັນຫົວໜ້າໄດ້ໃນອົງກອນຕ່າງໆ, ແລ້ວກໍສາມາດແບບວ່າບໍລິຫານຈັດການຄອບຄົວໄດ້. ເວົ້າເລື່ອງຂອງວຽກງານ ເຮົາກໍເຫັນຕາມຕົວຈິງວ່າມີຫຼາຍບ່ອນເຮັດວຽກ, ຫຼາຍອົງກອນທີ່ຮັບກຸ່ມຄົນຫຼາກຫຼາຍທາງເພດໄດ້ຫຼາຍຂຶ້ນ, ບໍ່ໄດ້ຈຳແນກວ່າຕ້ອງແມ່ນແຕ່ເພດນີ້ເທົ່ານັ້ນ ຂ້ອຍຈັ່ງຊິຮັບ, ແລ້ວກໍຮັບເອົາໝົດແລ້ວຊີ້ນະ. ໂດຍ ຂອບໃຈ. ສຳລັບໂຕນ້ອງເອງເນາະ ຄິດວ່າໃນ ນະ ປັດຈຸບັນເຮົາມີຄວາມສະເໝີພາບກັນ, ເພາະວ່າສັງຄົມໃນປັດຈຸບັນນີ້ເພິ່ນຄ່ອນຂ້າງທີ່ຈະເປີດກວ້າງ ບາງອາຊີບ ຫຼືວ່າບາງວຽກງານ ຜູ້ຍິງກໍສາມາດເຮັດໄດ້ຄືກັນ ແລະ ຜູ້ຊາຍກໍສາມາດເຮັດໄດ້ຄືກັນ. ດຽວໆ ຢ່າຟ້າວປິດຄລິບເດີ ພວກເຂົາຂໍແນະນຳໂຕກ່ອນ. ສະບາຍດີ ເຂົາຊື່ຕາຕາເດີ. ສະບາຍດີ ເຂົາຊື່ບາຍເດີ. ໂດຍທ້າຍຄລິບນີ້ເຮົາມີກິດຈະກຳມາໃຫ້ທຸກຄົນໄດ້ລຸ້ນຕອບເອົາຂອງແຈກນຳກັນ. ໂດຍເຮົາຈະມີຄຳຖາມໃຫ້ທຸກຄົນ ເຮົາຊິເຮັດແນວໃດຈຶ່ງຊິໄດ້ຂອງແຈກ? ພຽງຕອບຄຳຖາມຂໍ້ດຽວງ່າຍໆເລີຍ. ຄຳຖາມມີຢູ່ວ່າ ແມ່ຍິງທີ່ມີຄວາມຫຼາກຫຼາຍທາງເພດ ປັດຈຸບັນນີ້ໄດ້ຮັບການຍອມຮັບຫຼາຍປານໃດ ຖ້າທຽບໃສ່ກັບອະດີດ? ທຸກຄົນສາມາດຮ່ວມຕອບຄຳຖາມກັບເຮົາໄດ້. ກະຕິກາງ່າຍໆ ກໍຄືພຽງກົດໄລ ກົດແຊ ແລ້ວກໍມາຄອມເມັນຢູ່ໃຕ້ວິດີໂອຂອງເຮົາ ຫຼືວ່າຄອມເມັນໃຕ້ເພຈຂອງເຮົາໄດ້. ແລ້ວລາງວັນນີ້ນະ ມີຈັກລາງວັນກະໃບ? ເຮົາມີເຖິງຫ້າລາງວັນ. ວ້າວ ມີຫ້າລາງວັນ. ຫວັງວ່າທຸກຄົນຈະມາຮ່ວມຫຼິ້ນກິດຈະກຳດີໆນຳເຮົາເດີ. ຂໍຂອບໃຈ.